ທີມງານກູ້ໄພໄທຍັງອຶ້ງ, ຂໍປຸບເຮັດປັບ, ເວລາບໍ່ຮອດ 2 ວັນ, ຖະໜົນ 3 ກິໂລແມັດທະລຸມາເຖິງໜ້າຖ້ຳເປັນທີ່ຮຽບຮ້ອຍ. ຄັນຝົນບໍ່ຕົກ, ລົດສາມາດທ່ຽວຂຶ້ນທ່ຽວລົງໄດ້ຢ່າງສະບາຍ. ສະບາຍດີ FC ແຟນຄລັບ, ມາຕິດຕາມຄວາມຄືບໜ້າຂອງກອງສະໜັບສະໜູນ, ນັ້ນກໍຄືພາກລັດຂອງທາງຝັ່ງລາວ, ໂດຍສະເພາະກຸ່ມທີ່ດູແລເປັນພິເສດ, ນັ້ນກໍຄືທາງແຂວງໄຊສົມບູນ ໂດຍເຈົ້າແຂວງ ແລ້ວກໍກັບເຈົ້າເມືອງລ່ອງແຈ້ງ. ສອງຕຳແໜ່ງນີ້ຈະເປັນຜູ້ດູແລກຳກັບບັນຊາການເນາະ, ຊ່ວຍເຫຼືອກູ້ໄພໄດ້ເຕັມທີ່. ເພາະວ່າງານນີ້ ຄັນກໍລະນີວ່າລະດັບແຂວງເຮັດບໍ່ໄດ້, ດຽວເຂົາຫາກຈະໂທຫາກະຊວງ, ແຕ່ກະຄິດວ່າໃຊ້ເວລາ 2-3 ມື້ມາປະເມີນເບິ່ງແລ້ວ ກະທາງແຂວງສາມາດເຮັດໄດ້ດີພໍສົມຄວນ. ເພາະສະນັ້ນທາງກະຊວງ ທາງລັດຖະບານເຂົາກໍເລີຍບໍ່ມາຫຍຸ້ງກ່ຽວ, ປ່ອຍໃຫ້ເນາະ, ປ່ອຍໃຫ້ອຳນາດພື້ນທີ່ ອຳນາດແຂວງຈັດການກັນເອງກໍແລ້ວກັນເນາະ. ຄັນກໍລະນີວ່າມັນສຸດບໍ່ໄດ້ແລ້ວ ກະຊວງຈຶ່ງຈະລົງມາ. ອັນນີ້ເຮົາເຫັນປະຈັກຕາແລ້ວ ຫຼາຍສິ່ງຫຼາຍຢ່າງ ທ່ານຜູ້ຊົມເອີຍເນາະ, ຫຼາຍສິ່ງຫຼາຍຢ່າງ. ບໍ່ແມ່ນວ່າເຮົາເວົ້າແນວນີ້ເພື່ອອວຍ ເພື່ອວ່າອວຍຜູ້ວ່າ ເພື່ອວ່າອວຍເຈົ້າແຂວງໄຊສົມບູນ, ມັນບໍ່ແມ່ນໄດ໋ເນາະ. ອີງຕາມຫຼັກຖານເນາະ, ສິ່ງອຳນວຍຄວາມສະດວກຕ່າງໆ ແລ້ວກະຈາກປາກຂອງກູ້ໄພພີ່ນ້ອງຊາວໄທ ເຂົາກໍເອີ່ຍຊົມຜູ້ວ່າ ລົງມາຄຸກຄີ ລົງມາຕ້ອນຮັບຕັ້ງແຕ່ມື້ທຳອິດ. ຕອນນັ້ນໜ້າຖ້ຳຮອດບໍ່ມີອີ່ຫຍັງ, ຂອງຢູ່ຂອງກິນກໍບໍ່ມີ, ໝໍ້ຊິມາດັງໄຟກໍບໍ່ມີ, ອຸ່ງນ້ຳກໍບໍ່ມີ. ຫຼັງຈາກກູ້ໄພໄທມາ ແລ້ວກໍມີການວາງຜົງວາງແຜນ ປຶກສາກັບເຈົ້າແຂວງ, ເຈົ້າແຂວງກໍເລີຍສັ່ງອ້າຍນ້ອງທະຫານ, ສັ່ງກອງຫຼອກກອງຫຼອນ, ສັ່ງຊາວໜຸ່ມປະຈຳໝູ່ບ້ານ ແບກເຕົາໄຟ ແບກໝໍ້ແຮະແຕະກະໂປະຂຶ້ນມາ ຈາກຄືນທີໜຶ່ງບໍ່ມີຫຍັງ. ແລະທີ່ສຳຄັນໄປກວ່ານັ້ນ ຢາກໄດ້ໄວຟາຍກະໄດ້ທັນທີທັນໃດ, ບອກວ່າດຽວນີ້ເຈີແລ້ວຫ້າຄົນນະ, ຈຳເປັນຕ້ອງໄດ້ເຮັດທາງເຂົ້າມາເດ້, ມັນດີທີ່ສຸດ. ຄັນບໍ່ເຮັດທາງມາ ຕ້ອງໄດ້ໃຊ້ເຮລິຄອບເຕີຍົກຄົນຂຶ້ນໄປ, ເພາະວ່າຊິແບກກັນໄປ 3 ກິໂລ ຈາກຄົນທີ່ອ່ອນເພຍເປ້ຍລອຍຢູ່ແລ້ວ ມັນຊິເປັນອັນຕະລາຍ, ດຽວໄປພະລາດລົ້ມ. ເວົ້າປຶບ ບໍ່ເກີນມື້ໜຶ່ງນະ ທະລຸຖະໜົນເຂົ້າມາ ແລ້ວກໍພ້ອມນຳຈັກປັ່ນໄຟໃຫຍ່ມະຮືມາ ພ້ອມກັບປ້ຳ ຫຼືວ່າໄດດູດນ້ຳມາອີກ ຮອດທັນທີ. ໂອ້ໂຫຍ ເຂົາເຈົ້າຫາມມາໄດ້ຈັ່ງໃດ? ຫຼັງຈາກນັ້ນຂໍເຂົາເຈົ້າວ່າຢາກໄດ້ອຸ່ງນ້ຳ ເກືອບສ່ຳກັບພຸ້ນແຫຼະ ເຄິ່ງໜຶ່ງສະໜາມຟຸດບອນແຫຼະ. ເຂົາກໍເຮັດໃຫ້ ສົ່ງລົດແມັກໂຄ ຫຼືພາສາລາວເອີ້ນວ່າລົດຈົກ, ລົດຈົກມາປະມານສາມຄັນ, ລົດດຸດ, ລົດດຸດກັບໂຕດຸດນະ, ພາສາໄທເອີ້ນວ່າລົດຫຍັງເກາະ? ລົດກວາດບໍ? ມາອີກຈັກຄັນສອງຄັນບໍ? ແປັບດຽວທະລຸ ຈົນເຮັດໃຫ້ກູ້ໄພພີ່ນ້ອງຊາວໄທອຶ້ງ. ເປັນປະເທດເລັກໆ ເປັນປະເທດເງິນກໍບໍ່ໄດ້ອີ່ຫຍັງມາກມາຍ, ແຕ່ເວລາທີ່ທີມກູ້ໄພຕ້ອງການອີ່ຫຍັງນະ ບໍ່ຈຳເປັນຕ້ອງໄປປະຊຸມ. ລາຍລະອຽດຢາກໃຫ້ທຸກຄົນໄປເບິ່ງຄລິບຄລິບນີ້ຊະ, ໄປເບິ່ງຄລິບຄລິບນີ້ ແລ້ວພວກເຈົ້າຈະໄດ້ເຫັນຄວາມປ່ຽນແປງຢູ່ທີ່ຖ້ຳພະເຈົ້າ ທີ່ຄົນໄປຕິດເຈັດຄົນນັ້ນເນາະ, ໄປຊົມພ້ອມກັນເລີຍ. นี่คือความสามัคคีนะครับ นี่คือความสามัคคีนะครับ ของพี่น้องชาวลาวทั้งภาครัฐและภาคเอกชนนะครับ ภารกิจนี้เพื่อความเป็นเอกภาพนะครับ ช่วยเหลือเจ็ดชีวิตที่ติดอยู่ในถ้ำ ตอนนี้ถึงที่ปฏิบัติการแล้วแหละ อันนี้ก็คือฐานที่พวกผมอยู่ละ ก่อนเขาจะเปิดเส้นทางนะครับ วันแรกเราเดินเท้ามาใช้เวลานานพอสมควรนะครับ ต้องเดินตัดภูเขาร่องนี้มา ตอนนี้เขาระเบิดเส้นทางปรับเพื่อให้รถพวกเราขึ้นลงได้ อำนวยความสะดวก เตรียมลำเลียงผู้ประสบภัยทั้งเจ็ดชีวิตนะครับ ออกจากสถานที่แห่งนี้ นี่คือความ ເອົາ ໂດຍ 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 ປາໂທ ຮຽບຮ້ອຍແລ້ວບໍ່? ສອດເລີຍເນາະ. ໂອ້ ໂອເຄ ພີ່ນ້ອງເອີຍ ສຸດຍອດຫຼາຍ ສຸດຍອດຫຼາຍ ສະແຄບ ໄປເລີຍ ໄປເລີຍ ໄປເລີຍ. ໄປ ໂດຍ ໂດຍ ຢູ່ດີມີແຮງ. ເຈົ້າ ຖ່າຍຮູບໄປເລີຍ ຂ້ອຍຈະຮັກເຈົ້ານະ. ເອົາເດ້ ມາ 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 ໄປດັງ ໄປຖ້ຳນີ້ ນີ້ ມັນຊັນສ່ຳໃດນີ້ ພຸ້ນ ຈັກຫຼັກບໍ່ຮູ້ ເອົາ ເບິ່ງໄປກ່ອນ ຄວາມຊັນພີ່ນ້ອງເອີຍ ຊັນແທ້ຊັນວ່າ ໂອ້ຍ ຍັງບໍ່ໄດ້ຮອດເຄິ່ງເດີນີ້ເດີ. ເອົາ ອັນນີ້ແມ່ນການລຳລຽງຂົນຢາເນາະ ຢາທີ່ວ່າເພິ່ນຕ້ອງການຫັ້ນ ໄປໃຫ້ອັນນ່າ ຫ້າຄົນທີ່ວ່າພໍ້ຫັ້ນເນາະ. ອັນນີ້ແມ່ນກ່ອງຢານີ້ ໄອ້ນ້ອງເຮົາກຳລັງຂົນຂຶ້ນນີ້ ເຊົາເມື່ອຍຢູ່. ເອົາ ຂົນຂຶ້ນເລີຍລູກ ຂົນຂຶ້ນເລີຍ. ໂອ້ຍ ໂອ້ຍ ໄປ ເຮັດ ໄປ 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 ນະທຸກຄົນ. ອັນນີ້ຄືເລື່ອງລາວອຶ້ງ ອັນນ່າ ເຫັນພີ່ນ້ອງທັງກູ້ໄພອຶ້ງຕັ້ງແຕ່ຕອນດຶງສາຍລາຍອິນເຕີເນັດ 3 ກິໂລ. ມັນບໍ່ແມ່ນ 3 ກິໂລຈະດຶງແຕ່ໝູ່ບ້ານຫັ້ນໄປ ມັນດຶງໄກກວ່າ 3 ກິໂລ. ມັນຕ້ອງໄດ້ດຶງຈາກຖະໜົນໃຫຍ່ພຸ້ນເຂົ້າມາ ມັນຈຶ່ງມີສາຍໂທລະສັບມືຖື. ດຶງຕັ້ງແຕ່ຖະໜົນໃຫຍ່ລວມໆ 4-5 ກິໂລພຸ້ນແຫຼະ. ອຶ້ງຕັ້ງແຕ່ຕອນນັ້ນລະນະ ອຶ້ງຕັ້ງແຕ່ຕອນນັ້ນ. ເພາະວ່າຕອນບໍ່ມີເນັດຫັ້ນ ຕ່າງຝ່າຍຕ່າງກໍຊື້ຊິມລາວມາ ກໍເຕີມມື້ນີ້ສອງສາມມື້ກໍໝົດ ສອງສາມມື້ກໍໝົດແຫຼະ. ມັນເປືອງແລ້ວກໍບໍ່ແຮງຢູ່ໃນປ່າໃນດົງ. ແຕ່ອັນນີ້ມີສັນຍານອິນເຕີເນັດມາແລ້ວ ຈຶ່ງກໍ່ໃຫ້ເກີດມີສັນຍານໂທລະສັບໃຊ້ຢູ່ໃນຖ້ຳ ກໍເພາະເນັດຈາກໂຕນີ້ແຫຼະ ລາວໂທລະຄົມທີ່ເຈົ້າແຂງສັ່ງໄປນັ້ນລະ. ທ່ານຜູ້ຊົມ FC ແຟນຄລັບ ຊ້ຳບໍ່ໜຳມາອຶ້ງເລື່ອງອັນນ່າຖະໜົນອີກ ມື້ດຽວສັກຈົບ ແລ້ວຊ້ຳບໍ່ໜຳມາອຶ້ງຍ້ອນວ່າ ຈົ່ມຢາກໄດ້ອີ່ຫຍັງ ແປັບດຽວ ບໍ່ເກີນ 3 ຊົ່ວໂມງ ເຫັນເຮລິຄອບເຕີບິນມາພັບໆໆແລ້ວເນາະ. ຄືເຫັນທັງອັນນ່າ ມານັດຕ້ອງການຢາກໄດ້ອີ່ຫຍັງເກາະ ເຈວອີ່ຫຍັງເກາະ ອາຫານເຫຼວຫັ້ນນະ. ຜ່ານໄປມື້ດຽວ ຕື່ນເຊົ້າມາ ມີຄົນມາສົ່ງມອບໃຫ້ຢູ່ສະໜາມບິນວັດໄຕລະ ສົ່ງໃຫ້ກອງທັບ. ເພາະວ່າເຮລິຄອບເຕີຂອງກອງທັບຢູ່ຫັ້ນນະ ບໍ່ໄດ້ວ່າຊິມາສົ່ງກູ້ໄພໄທແຕ່ລອບແລກໃດ໋. ເຂົາຄືສັ່ງການມາຕຽມໄວ້ສະເພາະທີ່ກ່ຽວຂ້ອງກັບຄົນເຈັດຄົນຢູ່ໃນຖ້ຳນີ້ ກະຄືສາມາດມາຫາເຄື່ອງບິນເຮລິຄອບເຕີລຳນັ້ນໄດ້ເລີຍ ທີ່ຈອດຢູ່ສະໜາມບິນວັດໄຕ ມາຫາໄດ້ເລີຍ. ເຂົາພ້ອມທີ່ຈະນຳສົ່ງເຄື່ອງອຸປະກອນນັ້ນມາໃຫ້ທັນທີທັນໃດ. ອັນນີ້ຄືຖືວ່າສຸດຍອດ ທີ່ຜ່ານມາບໍ່ເຄີຍເຫັນທາງລາວເຮົາກໍເຮັດວຽກໄວຂະໜາດນີ້. ຄັ້ງນີ້ກໍຖືວ່າເປັນປະຫວັດສາດໃໝ່ເນາະ ທີ່ບ້ານເຮົາທີ່ວ່າຕັດສິນໃຈທຸ່ມເທພະລະກຳລັງ ແລະ ດ້ວຍຄວາມວ່າທຸກມື້ນີ້ມັນເປັນໂລກໂຊຊຽວ ຄືທາງຖ້ຳພຸ້ນຕ້ອງການອີ່ຫຍັງ ຄົນລາວກໍພາກັນແຊ ແຊ ກຸ່ມຄົນທີ່ຢູ່ວຽງຈັນເຫັນປຶບ ກໍໄປພົວພັນຫາກອງທັບອາກາດເລີຍ. ກອງທັບອາກາດກໍຂຽນຖ່າຍມາໃຫ້ ເຊິ່ງເປັນເລື່ອງລາວດີໆ ຖືວ່າສຸດຍອດຫຼາຍທຸກຄົນ FC ແຟນຄລັບ. ເອົ້າ ສຳລັບຄລິບນີ້ກໍເອົາມາຝາກເອົາມາຕ້ອນກັນ ເລື່ອງເລັກໆນ້ອຍໆ ທີ່ມັນເກີດຂຶ້ນເຖິງຄວາມປ່ຽນແປງເນາະ. ຄັນຖ້າບໍ່ມີເຫດການຄັ້ງນີ້ ເຮົາກໍບໍ່ມີການຮ່ວມໄມ້ຮ່ວມມື ແລະ ເຮົາກໍຈະບໍ່ມີວັນໄດ້ເຫັນ ເຂົາເອີ້ນວ່າອຳນາດການຕັດສິນໃຈທ້ອງຖິ່ນຢູ່ທາງຝັ່ງລາວນີ້ມັນເປັນແນວໃດ ທ່ານຜູ້ຊົມ. ມັນກະທຸກການປົກຄອງ ມັນກະມີດີມີຮ້າຍປະສົມປົນເປກັນໄປ ທ່ານຜູ້ຊົມ. ສຳລັບຄລິບນີ້ ໃຜມີຄຳຄິດຄຳເຫັນກະສົ່ງຂ່າວແລກປ່ຽນບົດຮຽນກັນໄດ້ ແຕ່ຂໍຢ່າງດຽວຄືໃຫ້ຄອມເມັນແບບຢ່າງສ້າງສັນກັນແລ້ວກັນເດີ. ລາທ່ານຜູ້ຊົມໄປກ່ອນ ນອນຫຼັບຝັນດີ ສະບາຍດີ.